ເຈົ້າ ປະມານ 5 ໂມງແລງເນາະ ເຮົາກະເດີນທາງມາຮອດເມືອງຄຳເນາະ ເຊິ່ງເປັນບ່ອນທີ່ຈະສູ່ຂວັນກິນດອງໃນມື້ອື່ນນີ້ເນາະເຈົ້າ. ນີ້ມື້ແລງຂອງມື້ນັ້ນເອງເນາະ ກະໄດ້ອຸ່ນດອງເນາະ ຫຼືວ່າຄົບງັນ ມີການຮ້ອງເພງ ແລ້ວກະດື່ມ. ເຈົ້າ ໃນມື້ນັ້ນກະມີຫຼາຍສະຫາຍເນາະ ໄດ້ຂຶ້ນຮ້ອງເພງ ແລ້ວກະເຮັດໃຫ້ບັນຍາກາດໃນມື້ນັ້ນຖືວ່າ ໂອ້ ມ່ວນຊື່ນຫຼາຍເນາະເຈົ້າ. ເຈົ້າພາບເພິ່ນກະໄດ້ຮັບຕ້ອນໄດ້ເປັນຢ່າງດີເນາະເຈົ້າ. ເຊົ້າວັນອາທິດເນາະ ມື້ຕໍ່ມາກະເປັນມື້ແຫ່ເຂີຍເນາະ ແລ້ວກະເຈົ້າບ່າວນີ້ແຫຼະ ກະເພື່ອເຂົ້າສູ່ພາຂວັນເນາະ ແລ້ວກະພິທີມັດແຂນເຈົ້າ. ເຄີຍສົມລອງຕິນັ້ນແມ່ນບໍ່? ໜຶ່ງ ສອງ ສາມ ເລີກໄປ ວັນນີ້ຮ້ອງເພງພ້ອມເດີ. ນຳໜ້າແຫ່ເຂີຍໂດຍສະຫາຍຄຳປົນເນາະ ແລ້ວກະສະຫາຍຕະເຈົ້າ. ຂອບໃຈນຳເຈົ້າພາບເນາະ ທີ່ເພິ່ນຮັບຕ້ອນເປັນຢ່າງດີ ຈົນວ່າສຸດກົກສຸດປາຍເນາະ ຂໍຂອບໃຈນຳເພິ່ນຫຼາຍໆ.